ເຈົ້າສັ່ງອັນນ່າເພີ່ມໄປອີກນັ້ນ ທາງອັນນຳນ້ອງເນັດນັ້ນ ຕະປູແປດບໍ່? ແມ່ນໆ ປູແປດ 2 ໂລເນາະ ແປດ 2 ໂລ. ຜິດກັນກັບລູກກັບເມຍນີ້ ເຮືອນພັງນີ້ມຸ່ນເບິດ. ຕີມຸ່ນພະພະພາຍ ບໍ່ເອົາໄດ້ແບບນັ້ນ ມັນຢາກຮ້າຍກັນ ຢາກຄືຫິວເຂົ້າຫິວນ້ຳ ແບບມາລົງໃສ່ເຮືອນຊານນະບໍ່ໄດ້ເດ້ເນາະ. ບໍ່ແມ່ນຫຼອກ ມັນບໍ່ທົນໂຕນີ້ ທົນອັນນ່າ ນ້ຳ ທົນແດດ ທົນຝົນນີ້ຊື່ ແຕ່ວ່າທົນຄົນນະບໍ່ໄດ້ນີ້. ມັນນີ້ເດ້ ມັນກອບນີ້ ເຫັນບໍ່ຫັ້ນ ນັ້ນນະ ຈັບໄປຊື່ກໍຫຼຸດເລີຍ. ພີ່ນ້ອງເນາະ ທັກທາຍສະບາຍດີພີ່ນ້ອງ ຍາມຄ່ຳຍາມແລງເດີພີ່ນ້ອງເດີເນາະ ກັບວົນວຽນເຂົ້າມາຢ້ຽມຢາມອັບເດດເນາະ ນຳກັນອີກ ສຳລັບທາງບ້ານຂອງທາງນ້ອງລາລານີ້ແຫຼະພີ່ນ້ອງເນາະ. ຫຼັງຈາກລົງຄລິບມື້ເຊົ້ານີ້ລົງໄປແລ້ວເນາະພີ່ນ້ອງເນາະ ກໍມີພີ່ນ້ອງ FC ເຮົາຄອມເມັນເນາະ ກໍຖືວ່າບ້ານຫຼັງນີ້ ໂອ້ຍ ງາມວ່າຊັ້ນພີ່ນ້ອງເນາະ. ຖືວ່າໃຫ້ຄວາມສົນໃຈເນາະ ເພາະວ່າເປັນຫຼັງແລກເລີຍພີ່ນ້ອງ ທີ່ທີມງານເຮົາເຮັດແບບນີ້ເນາະ. ແລ້ວກະບໍ່ຊຽງກໍເປັນຄັ້ງແລກອີກທີ່ໄດ້ເປັນສະພານບຸນໃຫ້ທາງຜູ້ໃຫຍ່ອອກຊົງແບບນີ້. ຕອນທີແລກນີ້ວ່າຈະໃຊ້ຜ້າກະຈາດ ແຕ່ວ່າຜ້າກະຈາດນີ້ມັນຜຸມັນພັງງ່າຍພີ່ນ້ອງເນາະ ກໍໄດ້ໃຊ້ແຜ່ນລຽບເອົາເນາະ ໃສ່ເພດານນີ້ແຫຼະພີ່ນ້ອງເອີຍ. ຖ້າລົງສີໄປນີ້ ໂອ້ຍ ຍັງງາມເດ້ນີ້ພີ່ນ້ອງເນາະ ຕາມທີ່ເຮົາເຄີຍເຮັດທີ່ຜ່ານມາ. ແລ້ວກໍ 10 ປີປາຍນີ້ກໍບໍ່ຜຸບໍ່ພັງ ໂຕນີ້ນີ້ມັນທົນນ້ຳເນາະ. ນອກຈາກຄົນເຮົາເຮັດພີ່ນ້ອງເນາະ ຄົນເຮົາເຮັດໄປຕີໄປຜຸໄປພັງມັນນີ້ ມັນແຕກນີ້ ມັນກໍບໍ່ຕິໄດ້ພີ່ນ້ອງເນາະ. ເອົາ ພໍດີວ່າຊື້ອຸປະກອນມາເພີ່ມອີກເນາະ ຊື້ຕະປູພີ່ນ້ອງເອີຍ. ຊື້ຕະປູມາໃຫ້ທາງຊ່າງ ເພາະວ່າມື້ເຊົ້ານີ້ມາຂາດວ່າຕະປູ ຕະປູຕອກສັງກະສີ ແຕ່ວ່າແຈ້ງໄປອີກທີໜຶ່ງ ກໍຕົວຫົກ ຕະປູແປດ ຍັງຂາດເບິດເລີຍບາດນີ້ພີ່ນ້ອງເນາະ. ໃຊ່ເນາະ ເປັນຈັ່ງໃດທາງນີ້ພີ່ນ້ອງເອີຍ? ຄືເກົ່າທາງນີ້ເນາະ. ໂອ້ຍ ຄືມືດແທ້ເດ້ນີ້ເນາະ. ສະບາຍດີເອື້ອຍ. ສະບາຍດີ. ເປັນແນວໃດ? ຮະ? ເອົາລະວ່າພີ່ນ້ອງເອີຍ ເວົ້າໃສ່ລາວ ເອີ້ນອາລາມາພີ້ຢູ່. ອ່ະ ມາພີ້ກ່ອນ ລົງມາເອົາຕະປູນີ້ໄປໃຫ້ຊ່າງກ່ອນ. ເຫັນ ເອົ້າ ຍັງບໍ່ເລີກຢູ່ຊ່າງເຮົາກໍເນາະ. ເອົາມາໂຈມເອົານີ້ ເອົາໄປໃຫ້ຊ່າງໄປ. ໄມ້ກໍຄົບແລ້ວຮຽບຮ້ອຍເບິດລະນີ້. ໂອ້ ຍັງເຂົ້າບານແລ້ວບໍ່ນີ້? ໂອ້ ໄປເອົາຂຶ້ນໄປເທິງພຸ້ນ. ເອົາ ງາມໆ ພີ່ນ້ອງເນາະ. ໂອ້ຍ ໄປເອື້ອຍ ເບິ່ງເດີ ຂຶ້ນເດີ ໄປນຳກັນພຸ້ນແຫຼະ ເບິ່ງໄດ໋ ຄ່ອຍໄດ໋ ບັນໄດຍັງບໍ່ທັນແລ້ວຢູ່. ອຶບ ເນາະ ເກັບມ້ຽນເນາະ ນີ້ໃດ ໃສ່ລົບໃສ່ຫຍັງຮຽບຮ້ອຍແລ້ວບໍ່? ໂອ້ ເພິ່ນຊິມາຮອດ ໄປພຸ້ນໄປພີ້ຢູ່ຈົນຄ່ຳ. ໃສ່ບານຮຽບຮ້ອຍແລ້ວນີ້ເນາະ. ໂອ້ ຄັກແລ້ວນີ້ພີ່ນ້ອງເອີຍ. ໃສ່ລາລາເດ້ ມາພີ້ລະ ເອົາມາພີ້ກ່ອນ. ຈັບ ຈັບກ້ອງໃຫ້ບໍ່ຊຽງ ຈັບແລ້ວກໍຍ່າງເນາະ. ມາພີ້ກ່ອນ. ໂອ້ຍ ແສງຄັບ ຈັບ ພໍດີໄມ້ເຮົາເນາະ ກັບອັນເຂົ້າໂຕທາງນອກພຸ້ນເນາະ. ໃສ່ຢູ່ ໃສ່ ຊື້ໃສ່ຕະປູກິນນີ້. ເຈົ້າສັ່ງອັນນ່າເພີ່ມໄປອີກນັ້ນ ທາງອັນນຳນ້ອງເນັດນັ້ນ ຕະປູແປດບໍ່? ແມ່ນໆ ປູແປດ 2 ໂລເນາະ. ແປດ 2 ໂລ ປູຫົກ. ແປດ 2 ໂລ ແລ້ວກໍປູ 6 ໂລໜຶ່ງ ກັບຕອກສັງກະສີຫັ້ນໂລໜຶ່ງ ຢ່າງລະໂລ. ສັງກະສີນີ້ກໍຍັງບໍ່ທັນແລ້ວພີ່ນ້ອງ ຕ້ອງລົບທາງເທິງນີ້ແຫຼະ. ບືນແລ້ວນະ ບືນນີ້ເນາະ. ເອົາສັງກະສີເຮົາໃສ່ ໂອ້ ໂດຍແຜ່ນໜຶ່ງອັນນີ້ເນາະ. ພໍດີເລີຍເນາະ. ແຕ່ງມາຫານເນາະ ຖືກຄັກຢູ່ເດ້ນີ້. ໄລ່ເອງເດ້ນີ້ພີ່ນ້ອງ ຄັກຢູ່. ເອົາເນາະ ກະເບິດໄປ ຕະປູຊື້ໄປ 134,000 ກີບ ນີ້ແຫຼະພີ່ນ້ອງ. ໂລໜຶ່ງກະໂລ 28,000 ຕະປູແປດ ໂລລະ 28 ເບິດເລີຍ ປູຫົກນີ້ກະ. ແຕ່ວ່າຕະປູຕອກສັງກະສີນະ ໂລລະ 50 ເພີ່ມແນ່ຕົວນີ້ເນາະ. ນີ້ແຫຼະພີ່ນ້ອງ ບິນຊື້ຂາຍຢູ່ໃນນີ້ແຫຼະ ຍັງຈັບງ່າຍຢູ່ເນາະ. ນີ້ກະຄ່ຳມືດແລ້ວ ຍັງບໍ່ເລີກບໍ່ລາຢູ່. ຫັນມາພີ່ ມີແຕ່ອັນນີ້ລະ ທົນແດດ ທົນຝົນເນາະ. ແມ່ນແຫຼະ ແຕ່ວ່າຢ່າໜຶ່ງມານີ້ ຄົນ ຫ້າມເດັດຂາດອັນນີ້ເດີ. ຕີນຄົນນີ້ມັນບໍ່ຢູ່ ເວລາຢາກຮ້າຍກັນ ໃສ່ຕ່ຳມາລົງໃນເຮືອນ ຕາຍແລ້ວຂ້ອຍຜູ້ເຮັດຜູ້ຊ່ອຍນີ້. ແມ່ນແຫຼະ ຄັນຢາກຮ້າຍແລ້ວນີ້ຕົບຫົວເຈົ້າຂອງໂລດ. ແມ່ນແຫຼະ ສຸລານີ້ເຫັນມາຫຼາຍແລ້ວພີ່ນ້ອງ ແຕ່ລະເຄສນີ້ ໂອ້ຍ ຜິດກັນກັບລູກກັບເມຍນີ້ ເຮືອນພັງນີ້ມຸ່ນເບິດ. ຕີມຸ່ນພະພະພາຍ ບໍ່ເອົາໄດ້ແບບນັ້ນ. ມັນຢາກຮ້າຍກັນ ຢາກຄືຫິວເຂົ້າຫິວນ້ຳ ແບບມາລົງໃສ່ເຮືອນຊານນະບໍ່ໄດ້ເດ້ເນາະ. ບໍ່ແມ່ນຫຼອກ ມັນບໍ່ທົນໂຕນີ້. ມັນທົນແຕ່ທົນອັນນ່າ ນ້ຳ ທົນແດດ ທົນຝົນນີ້ຊື່ ແຕ່ວ່າທົນຄົນນະບໍ່ໄດ້ນີ້. ມັນ ນີ້ເດ້ ມັນກອບນີ້ ນີ້ ເຫັນບໍ່ຫັ້ນ? ຫັ້ນນະ ຈັບໄປຊື່ກໍຫຼຸດເລີຍ ນີ້ເດ້. ຄົນນີ້ ທຳມະດາ ງ່າຍໆ ຊະ ແບບບໍ່ໃຫ້ລົງມືນະ. ຄັນທາສີນີ້ງາມເດ້ນີ້. ແມ່ນແຫຼະ ລົງສີຂາວນີ້ງາມເດ້. ມື້ນີ້ແມ່ນເກັບສັງກະສີເນາະພໍ່ເນາະ. ຮະ ມຸງໃສ່ລົບໃຫ້ມັນແລ້ວເນາະ. ແມ່ນແຫຼະ ໃສ່ລົບໃຫ້ມັນແລ້ວ ແລ້ວກະປິດຕົວນີ້ເນາະ. ແມ່ນແຫຼະ ປິດຕົວນີ້ກໍແມ່ນໄລ່ໄປນອກພຸ້ນ ແມ່ນບັນດັກບັນໄດພຸ້ນແລ້ວເນາະ. ໂອ້ຍ ອີກສອງມື້ກໍແລ້ວແຫຼະນີ້. ຮະ ສາມມື້ກໍແລ້ວ ພໍດີເລີຍກັບວຽກລາວນີ້. ສາມມື້ຈົບແລ້ວແມ່ນຕໍ່ອັນວຽກກິນດອງນີ້ເລີຍເນາະ. ແມ່ນ ແມ່ນ. ຄັກແລ້ວພີ່ນ້ອງ ເປັນລະບຽບຮຽບຮ້ອຍ. ໜູລານີ້ຕ້ອງຂະຫຍັນເດ້ ບາດນີ້ໄດ້ເຮືອນໃໝ່ລູກເດີ. ຂະຫຍັນໄດ໋ ຄັນວ່າເຮັດຮົກຄືເກົ່ານັ້ນບໍ່ໄດ້ເດ້ ນີ້ຄືເຮືອນເກົ່ານີ້ບໍ່ໄດ້ເດ້. ເສື້ອຜ້າໜ້າແພນີ້ໄວ້ເປັນລະບຽບຮຽບຮ້ອຍ ມັນເປັນສະອາດສະອ້ານແລ້ວເນາະ ເນາະ. ອັນແຜ່ນເຮົາອັນນີ້ຢູ່ພຸ້ນເອົາມາເບິດແລ້ວບໍ່ລູກ? ໂດຍ ເອົາມາເບິດແລ້ວເນາະ ມາຢູ່ລວມຢູ່ນີ້ເບິດເລີຍເນາະ. ນຽນພີ່ນ້ອງ ທັງຊ່າງໃນທີມງານນີ້ນຽນກິບເລີຍ. ເປັນງານທີ່ລະອຽດອ່ອນ. ແລ້ວນີ້ ຕົວນີ້ແມ່ນຕໍ່ຂ້າງນອກພຸ້ນ ອັນນີ້ເນາະ. ຕົວນີ້ບໍ່? ເນາະ ໄປ ດຽວລົງໄປເບິ່ງຂ້າງລ່າງກ່ອນກໍໄດ້ຊັ້ນລະ ໄດ້ເນາະ. ໃນອຸປະກອນກໍຢູ່ຫັ້ນແຫຼະ ນັອດຈັບເປັນ ຫູກະຕ່າຍໄວ້ຢູ່ໃນນີ້ແຫຼະ ໃນນີ້ແຫຼະ ບານພັບບານໃຫຍ່. ອັນນີ້ເພິ່ນຫ້ອງຂອບກັນໄປເລີຍພີ່ນ້ອງ. ອັນນີ້ແບບຂີ່ກັນໄປເລີຍ ຖ້າໃສ່ແບບວ່າ ຕົງກັນໄປ ຢ້ານວ່າຝົນມັນສາດມັນຫຍັງນະ ມັນຊິປຽກພີ່ນ້ອງ ເພິ່ນກໍເລີຍຫ້ອງຫໍ່ເຂົ້າໄປ. ໃສ່ລູກຕິ່ງອ້ອມໄປ ນີ້ແຫຼະ ເຮົາປ່ອຍໂລ່ງໄວ້ສອງຂ້າງນີ້ພີ່ນ້ອງ. ສະບາຍແລ້ວ. ເດ້ພີ່ນ້ອງ ຕິດບານປະຕູເຂົ້າໄປແລ້ວກະ ໂອ້ ຄັກແລ້ວນີ້ເນາະ. ໂອ້ ເສດໄມ້ນີ້ເນາະ ເຮັດແນວໃດນີ້ເນາະ ຄືຫຼາຍແທ້ນີ້ເນາະ. ເຮັດຕຽງນັ່ງເດີເອື້ອຍເດີ. ໂດຍ. ນີ້ ໂຕນີ້ນີ້ຕໍ່ເຮັດຕຽງ ມີຢູ່ບໍ່ຕຽງນັ່ງຊຸມເຈົ້າ? ມີຢູ່ບໍ່ລູກ? ພໍດີເດ້ນີ້ ນີ້ຂາມັນນີ້ກໍມີຢູ່ຈັກສອງ ສາມ ສີ່ອັນ ແລ້ວກໍແປ້ນປູນນີ້ ໂຕນີ້ເອົາໃຫ້ຊ່າງຕໍ່ເອົາ. ນີ້ຄັນວ່າໄມ້ 48 ຫຍັງແດ່ ຈ້າງຊ່າງເຮັດໃຫ້ຕຽງ. ເອົາເກັບໄວ້ ເທື່ອໄດ້ປູ ອັນນີ້ ປູເຮັດຕຽງ. ໄມ້ໂຕທີ່ວ່າຕັດປາຍມັນອອກ ອັນນີ້ພີ່ນ້ອງ ວ່າໄມ້ 5 ແມັດເດ້ ເອົາເຮືອນບັດສີ່ ເຮົາປູລາຍມານີ້. ໂຕໃດມັນກໍລັອກກໍແກັກນີ້ ເກັບເອົາເມືອຈຸໄຟໂລດນີ້ລູກນີ້ ໄປເອົາຄຸມາແລ້ວເກັບເອົາເມືອຈຸໄຟໂລດ ເມືອຈຸໜຶ້ງເຂົ້າໜຶ້ງນ້ຳໂລດ ສະບາຍ. ເລີນລາວນີ້ກວ້າງນະພີ່ນ້ອງເອີຍ ພຸ້ນ ບຸກໄດ້ຈັກສາມຫຼັງກໍໄດ້ ຄັນວ່າຂະໜາດສ່ຳນີ້ນີ້. ຂີ່ມາແຕ່ທາງຢາງພຸ້ນນີ້ ດຽວມານີ້ເຫັນແລ້ວເຮືອນລາວ ເຫຼືອມາບໆໂລດແລ້ວນີ້. ຊ່ອຍກັນເນາະ ມື້ນີ້ຈະເຫັນຄວາມຄືບໜ້ານຳກັນອີກຫຼາຍເຕີບຢູ່ດອກພີ່ນ້ອງເອີຍ. ຫ້າ ຫົກ ເຈັດຄົນພີ່ນ້ອງເອີຍນະ ໝຸ່ນກັນຢູ່ນີ້ນະ ແຕ່ວ່າເຂົາເຈົ້ານີ້ນອນຢູ່ເຮືອນໃຜກໍໄດ້ພີ່ນ້ອງເອີຍເນາະ ຢູ່ພີ້ນີ້ ນອນຢູ່ນຳພີ່ນ້ອງເນາະ ແຕ່ວ່າການກິນກັນຢູ່ນີ້ ມາກິນຢູ່ເຮືອນຄືເກົ່າ. ອ້າວ ແມ່ນຫຍັງ ປູນແຕກບໍ່? ອໍ ບໍ່ແມ່ນເນາະ ຫີນແຮ່ ຊາຍ. ເອົາ ບໍ່ມີຄຸບໍ່? ເອົາ ເຮັດແນວໃດ ຄືບໍ່ຫາ? ກະດຸງກະຍັງເດ້ ບໍ່ມີບໍ່? ກະຍັງພາຍໃສ່ນີ້ ມາເກັບໃສ່ ໄມ້ກໍເອົາມືຈຸ ຜູ້ສຽວ ໂອ້ຍເນາະ ພີ່ນ້ອງເອີຍ ຊ່າງເປັນແທ້ນີ້ ສະໝອງຊ້າເດ້ພີ່ນ້ອງເອີຍ ຄັນຊິເວົ້າກະ ນ້ອງເພິ່ນບໍ່ຄ່ອຍອັນນີ້ປານໃດ ສະໝອງອືດ ແຕ່ໃດມາ. ເອົາ ມາແລ້ວເນາະ ໂອ້ຍ ພີ່ນ້ອງເອີຍ ເອົາໂຕສັ້ນຫັ້ນແລ້ວລະ ເອົາມາຈຸໂລດ ມັນກໍຊິເອົາໄປຖິ້ມໄປໂຍນຖິ້ມມັນ ໂອ້ຍ ໂຕສັ້ນໆຫັ້ນແຫຼະ ຫັ້ນແຫຼະ ເກັບໃສ່ ເອົາມາຈຸ ພໍບໍ່ໄດ້ໄປຫາພື້ນຫາຫຼົວ. ອັນໄມ້ເສດພວກນັ້ນກໍຄັນວ່າອັນນັ້ນກໍຕັດເອົາມາໄວ້ຈຸພື້ນຈຸໄຟ ໂຕລຸ່ມພຸ້ນ ໂຕເຮືອນເກົ່າພຸ້ນ ໄປໂຍນຢູ່ພຸ້ນເລີຍ ໂຕເກົ່າ ໄປຕັດເອົາມາໄວ້ຈຸໄຟ. ເອົາ ເກັບເອົາຫັ້ນລະ. ກັບໃສ່ ແລ້ວກໍເມືອຈຸເຮືອນ ໜຶ້ງເຂົ້າໜຶ້ງນ້ຳ ໄມ້ເສດນີ້ກໍຍັງວ່າກັນ ອັນນີ້ກໍ ໂອ້ເນາະ ຄັກແທ້ນີ້ ເຢັນເນາະ. ເອົາ ທາງເອື້ອຍຫຼວງເນາະ ໄປໃສມາມື້ນີ້ເອື້ອຍ ຄືໃສ່ຊຸດແນວນີ້? ເຈົ້າໄປໃສມາມື້ນີ້? ດອນໄປ ມາແຕ່ຫາໜໍ່ໄມ້. ໂດຍ. ໂອ້ຍ ແຕ່ລະມື້ນີ້ຫາແຕ່ໜໍ່ໄມ້ແທ້ນີ້ເນາະ. ໂຫດແລ້ວນີ້ພີ່ນ້ອງ. ໂສດໄດ໋ນີ້ພີ່ນ້ອງເອີຍ. ຄືວ່າມີຜູ້ບ່າວມາຈີບບໍ່ແມ່ເຈົ້າ? ບໍ່ເອື້ອຍ. ເຮີ້ຍ ຄືເຮົາຍິນທາງອ້າຍຊ່າງເພິ່ນວ່າມີຜູ້ບ່າວມາຈີບບໍ່? ໂດຍ. ມີຜູ້ບ່າວມາຈີບບໍ່? ໂດຍ. ໄປບອກແມ່ເຈົ້າຢູ່. ໄປຈີບຕັງ. ນີ້ຍັງຊ່າງນີ້ເພິ່ນເວົ້າຢູ່ເທິງນີ້ ແມ່ນບໍ່? ໂອ້ ອ້າວ ເນາະ ບໍ່ແນ່ໄດ໋ພີ່ນ້ອງເນາະ ສາຍແນນ ມາປະມານ 30-40 ປີນີ້ກໍເປັນໄປໄດ້ໄດ໋. ເວົ້າຄວາມຮັກຄວາມແພງນີ້ ມີຫຍັງແນ່ນອນໄດ໋. ຫັ້ນລະ ເອົາມາຈຸຢູ່ເຮືອນລະ. ອັນຊ່າງເຮົາມີຫຍັງເດີ ແຈ້ງບອກທາງນ້ອງເພິ່ນອີກເດີ. ຄັນວ່າມີຫຍັງຂາດຫັ້ນເດີ ເຈົ້າແຈ້ງບອກໄດ້ ບອກທາງນ້ອງແນັດຫັ້ນນະ ໂທບອກເຮົາ. ໄປ ເມືອພຸ້ນບາດນີ້ ເມືອເຮືອນເຈົ້າພຸ້ນແຫຼະ. ໄດ້ບໍ່? ຫັ້ນແຫຼະ ເອົາເມືອຈຸ. ທາງຊ່າງເພິ່ນກໍເລັ່ງງານພີ່ນ້ອງເອີຍເນາະ ເຮັດກໍບໍ່ແລ້ວ ປົກກະຕິແຫຼະ. ຕິ່ງເຮົາຍັງຢູ່ຫັ້ນຢູ່. ມີຫຍັງແບ້ກິນຫຍັງຫັ້ນນະ ໄລ່ແມ່. ເຮັດ ອຶບ ຮຶບ ຫູ້ ຄົນກຸ້ມ. ເອົາລະ ເທລົງນີ້ໂລດລູກ ເທລົງໂລດ. ນັ້ນແຫຼະ. ແມ່ນຫຍັງຕົ້ມຫຍັງຢູ່ໃນຫັ້ນນະ? ແກງຫຍັງ? ກະບັງບໍ່? ໂອ້ ອັນນີ້ບໍ່ແມ່ເຈົ້າໄປຫານະ? ໂອ້ ຕົ້ມເນາະ ແກງເດ້ນີ້ເນາະ. ເອົາ ອັນນີ້ແຫຼະພີ່ນ້ອງ ໝ່ອງຫຼັບໝ່ອງນອນລາວ ຢູ່ນີ້ກ່ອນເນາະ. ແຕ່ວ່າເຮົາຕິດຕາມມານີ້ ໂອ້ ຊິເຂົ້າ 2 ອາທິດແລ້ວບໍ່ຈັກພີ່ນ້ອງ ເຮືອນຫຼັງນີ້ກະເນາະ. ຊ່າງເຮົານີ້ກໍຢຸດຫຼາຍມື້ເຕີບ ຕັ້ງແຕ່ເມືອມື້ນັ້ນພຸ້ນແຫຼະ. ມື້ອື່ນກໍໜ້າຈະເຫັນຄວາມຄືບໜ້ານຳກັນ ຕິດບານໜ້າຈະແລ້ວພີ່ນ້ອງ ແລ້ວກໍເອົາສັງກະສີກັບແຜ່ນລຽບຫັ້ນແຫຼະ. ມື້ຕໍ່ໄປກໍແມ່ນຊິທັງບັນດອກບັນໄດ ອີກ 2-3 ມື້ນະ ອີກ 2-3 ມື້ກໍແລ້ວ ກໍແມ່ນວ່າຫາມື້ດີມື້ງາມຂຶ້ນເລີຍບາດນີ້ເນາະ. ໂດຍ. ຢ່າໄປຢູ່ເດີໄດ໋ບາດນີ້. ຄັນວ່າເຮືອນແລ້ວລະ ຍັງຊິນອນຢູ່ເຮືອນນ້ອງງານຢູ່ບໍ່? ຫື ເຈົ້າຍັງຊິນອນຢູ່ນີ້ບໍ່? ບໍ່ນອນເຮືອນໃໝ່ບໍ່? ບໍ່ມີຜ້າຫົ່ມ. ຮະ? ບໍ່ມີຜ້າຫົ່ມ. ຄັນນອນເຮືອນໃໝ່ແລ້ວບໍ່ມີຜ້າຫົ່ມ. ໂດຍ. ເອົ້າ ຜ້າຫົ່ມມັນໄປໃສເບິດອັນນັ້ນລູກ? ບໍ່ຄວມລະ. ຮະ? ອ້າຍນອນນຳກັນ. ຜ້າຫົ່ມອັນຊຸມລະວ່າເອົາມາໃຫ້ແຕ່ເກົ່າເລີຍ ຊິເອົາໄປຕຸ້ມເບິດລະບໍ່? ບໍ່ມີຈັກຜືນບໍ່ດຽວນີ້ນະ? ມີ. ຢ້ານມັນບໍ່ພໍ. ໂດຍ. ຄັນວ່າມີຜ້າຫົ່ມແລ້ວຊິໄດ້ນອນເຮືອນໃໝ່ເນາະ. ໂດຍ. ຄັນບໍ່ມີນະ ຍັງຄິດຍາກຢູ່ໂຕນີ້. ໂດຍ. ເອົາແລ້ວພີ່ນ້ອງ ມາຄິດແນວນີ້ບາດນີ້ເນາະ. ເອົາ ລຸ້ນຊົມເບິ່ງນຳກັນເນາະ ຜ້າຫົ່ມຊື່ໆເນາະ. ໂດຍ. ຜ້າແປ້ຕຸ້ມເນາະ ຈັ່ງກະ ໄປຫັ້ນແຫຼະເນາະ ມີແຕ່ລາວວ່າຊິໄປເຮັດວຽກຕໍ່ອີກກ່ອນເນາະ. ເອົາຈົນຄ່ຳຈົນມືດພຸ້ນແຫຼະພີ່ນ້ອງເອີຍ ເພາະເຮົາຍັງມີວຽກໄປຕໍ່ອີກຢູ່ ມີແຕ່ວ່າມື້ອື່ນເນາະ ຊ່ວງທ່ຽງໆພຸ້ນແຫຼະ ດຽວລາວບ່າວເຂົ້າມາເດີ. ເອົາ ຫາເຮັດວຽກເຮັດງານຊ່ອຍທາງແມ່ຫັ້ນລະ ເກັບໄມ້ເກັບຕອກຫັ້ນນະເດີ. ເອົາເນາະ ບໍ່ໄດ້ມີຫຍັງມາໃຫ້ໃດ. ໂອ້ຍ ໄປຫັ້ນລະພີ່ນ້ອງເອີຍ ໄປເນາະ ມີແຕ່ວ່າຂໍຕົວເດີນທາງກ່ອນພີ່ນ້ອງເອີຍ ມີຫຍັງເພີ່ມເຕີມຈັ່ງໃດກໍຈັ່ງວ່າມາຄຸຍນຳກັນອີກເນາະ. ຊ່າງເພິ່ນກໍກຳລັງເລັ່ງຢູ່ພີ່ນ້ອງເອີຍ. ໄປເນາະ ລາພີ່ລານ້ອງໄປກ່ອນພີ່ນ້ອງເດີເນາະ ຂອບອົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ ຢູ່ດີມີແຮງ ລ່ຳລວຍ ລ່ຳລວຍໃນໜ້າທີ່ການງານເນາະ. ພົບເຈີກັນໃນຄລິບໜ້າ ຄລິບນີ້ທາງພໍ່ນ້ອງເປວລາໄປກ່ອນເນາະພີ່ນ້ອງເນາະ ແລ້ວຈັ່ງມາເບິ່ງນຳກັນໃໝ່ອີກ. ບາຍບາຍພີ່ນ້ອງເນາະ ສະບາຍດີເດີ.